ສະບາຍດີທຸກຄົນ, ຄລິບນີ້ສຸກຈະມາສອນວິທີການປ່ຽນພາສາໃນແພລດຟອມຂອງ XR Trade ແບບງ່າຍໆເນາະທຸກຄົນເນາະ. ອັນດັບແລກໃຫ້ທຸກຄົນນີ້ລັອກອິນເຂົ້າສູ່ລະບົບເປັນທີ່ຮຽບຮ້ອຍເນາະທຸກຄົນເນາະ. ເຂົ້າສູ່ລະບົບຂອງ XR Trade ປຶບເນາະທຸກຄົນເນາະ, ໃຫ້ທຸກຄົນນີ້ໄປຢູ່ທີ່ສາມຂີດຕົວນີ້. ໄປສາມຂີດປຶບ ໃຫ້ທຸກຄົນນີ້ເລື່ອນລົງມາ ເຫັນບໍ່? ທຸກຄົນຈະເຫັນຄຳວ່າຕັ້ງຄ່ານີ້ເນາະທຸກຄົນເນາະ, ກົດເຂົ້າໄປເລີຍ. ໂອເຄ ເຫັນບໍ່? ມັນກໍຈະມີຫຼາຍພາສາໃຫ້ເຮົາເລືອກ, ບໍ່ວ່າຈະເປັນພາສາໄທ, ພາສາອັງກິດເນາະທຸກຄົນເນາະ, ຫຼືວ່າພາສາຈີນ, ພາສາອິນເດຍ, ພາສາຍີ່ປຸ່ນ ຫຼືວ່າພາສາເກົາຫຼີ, ເຮົາສາມາດໃສ່ໄດ້ເລີຍທຸກຄົນ. ໂອເຄເນາະທຸກຄົນເນາະ, ວິທີການປ່ຽນພາສາແບບງ່າຍໆ ຫຼືຜູ້ໃດທີ່ຢາກປ່ຽນພື້ນຫຼັງກໍໄດ້ທຸກຄົນ, ເຫັນບໍ່? ຕົວນີ້ຈະເປັນສີດຳ, ຕົວນີ້ຈະເປັນສີຂາວເດ, ຕົວນີ້ຈະເປັນສີດຳເນາະທຸກຄົນເນາະ, ແລ້ວກໍຕົວນີ້ຈະເປັນສີດີນ ເຂົາເຈົ້າກໍບອກຢູ່ເນາະ. ປຶບ ເຫັນບໍ່? ເຮົາຕ້ອງການສີຫຍັງ ເຮົາກໍສາມາດໃສ່ໄດ້ເລີຍເນາະທຸກຄົນເນາະ. ແລ້ວກໍການປ່ຽນພາສາ ເຮົາຕ້ອງການພາສາຫຍັງ ເຮົາກໍສາມາດປ່ຽນໄດ້ຕາມປົກກະຕິແບບງ່າຍໆເລີຍເນາະທຸກຄົນເນາະ. ສຳລັບຕົວນີ້ຈະເປັນວິທີການປ່ຽນພາສາເດີ. ສຳລັບຄົນໃດເນາະທີ່ວ່າພາສາເປັນພາສາອັງກິດອ່ານບໍ່ອອກ ກໍສາມາດເຂົ້າໄປປ່ຽນພາສາຢູ່ນີ້ໄດ້ເລີຍເດີທຸກຄົນເດີ.